ບົດທີ 3 ວັນນະຄະດີສາສະໜາ. 1. ຄວາມໝາຍ ແລະ ຄວາມເປັນມາ. 1.1 ຄວາມໝາຍ. ວັນນະຄະດີສາສະໜາເປັນບົດທີ່ມີລັກສະນະໂຄສະນາ ແລະ ຍ້ອງຍໍສັນລະເສີນຄຸນງາມຄວາມດີຂອງສາສະໜາພຸດ ໂດຍທາງກົງ ແລະ ທາງອ້ອມ. 1.2 ຄວາມເປັນມາ. ວັນນະຄະດີສາສະໜາຈຳນວນຫຼວງຫຼາຍ ແມ່ນໄດ້ແປ ຫຼື ແຕ່ງແຝງຈາກເລື່ອງຊາດົກ ເຊິ່ງຂຽນເປັນພາສາບາລີ ແລະ ອັກສອນທຳ, ເຊິ່ງເປັນເລື່ອງທີ່ຊາວພຸດເຊື່ອຖືກັນວ່າ ແມ່ນເລົ່າຄືນຄວາມຈິງໃນຊາດຕ່າງໆຂອງພະພຸດທະເຈົ້າ. ບົດວັນນະຄະດີສາສະໜາມີຫຼາຍບົດ ເຊັ່ນ ເລື່ອງພະເວດສັນດອນ, ທ້າວສີທົນ, ພະລັກພະລາມ, ກາລະນັບມື້ຊ່ວຍ. 2. ເນື້ອໃນ. ເນື້ອໃນຕົ້ນຕໍຂອງວັນນະຄະດີສາສະໜາ ແມ່ນການຍ້ອງຍໍສັນລະເສີນຄຸນງາມຄວາມດີຂອງພະພຸດທະເຈົ້າ ໂດຍຜ່ານການດຳລົງຊີວິດຂອງພະອົງໃນຊາດຕ່າງໆ. ເລື່ອງພະເວດສັນດອນ ມີເນື້ອໃນເວົ້າເຖິງຄຸນງາມຄວາມດີຂອງພະເວດສັນດອນ ທີ່ມີຈິດໃຈກວ້າງຂວາງເຜື່ອແຜ່, ມີຄວາມເມດຕາກະລຸນາສູງ ແລະ ໄດ້ບຳເພັນບາລະມີຈົນເຖິງຂັ້ນສູງສຸດ, ເຊິ່ງມີສາມັນຊົນທຳມະດາ. 3. ຄຸນຄ່າ. ວັນນະຄະດີສາສະໜາມີຄຸນຄ່າຫຼາຍດ້ານ ເຊັ່ນ ຄຸນຄ່າດ້ານສາສະໜາ, ຄຸນຄ່າດ້ານແນວຄິດ, ຄຸນຄ່າດ້ານຮີດຄອງປະເພນີ, ຄຸນຄ່າດ້ານພາສາ.